ນີ້ ນີ້ເຂົາຈັບປາກໃຕ້ ແຕ່ໜ່ວຍໃຫຍ່ນະພີ່ນ້ອງ. ໄດ້ກິນແລ້ວນະບັດນີ້ ແຕງຊ່ຳພໍດີກິນເນາະ ເຮັດຕຳເຮັດໝ່ຽງ ໂອ້ ພີ່ນ້ອງເອີຍ. ໂອ້ ທັງໜູນະມາກັດມາກິນເນາະ ແຕ່ວ່າ ເອົາ ທັກທາຍສະບາຍດີເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຊີຄືເກົ່ານະ. ຕອນນີ້ເນາະ ບ່າວຊີກະກັບນ້ອງຟ້ານະ ຊິເຂົ້າໄປໄຮ່ຂອງພີ່ນ້ອງ ເພາະວ່າພີ່ນ້ອງຊວນໃຫ້ຂຶ້ນໄປເກັບໝາກແຕງ ເພາະວ່າຄອບຄົວບ່າວຊີເນາະ ປີນີ້ບໍ່ມີເນາະໝາກແຕງ ຖືວ່າມີບໍ່ຫຼາຍເນາະ ມີແຕ່ຕົ້ນເນາະ ໝາກບໍ່ມີ ກໍເລີຍພີ່ນ້ອງມາຊວນນະ ໃຫ້ຂຶ້ນໄປເກັບເອົາໝາກແຕງຢູ່ໄຮ່ຂອງເຂົານະ. ຫຼັງຈາກທີ່ບ່າວຊີຫ່າງຫາຍມາດົນເນາະ ວ່າ FC ບາງຄົນກໍໄດ້ຄອມເມັນຖາມຫາວ່າ ນ້ອງຟ້າເນາະ ບ່າວຊີໄປໃສເນາະ ຄືບໍ່ເຫັນເນາະ ຄືວ່າບ່າວຊີມາເຮັດງານເນາະ ມາເຮັດງານຢູ່ຕ່າງບ້ານເນາະ ບ່າວຊີໄປເຮັດຄຳນຳບໍລິສັດຄົນຈີນເນາະ ເຂົາຂຸດຄົ້ນແຮ່ຄຳເນາະພີ່ນ້ອງ. ບ່າວຊີກໍເລີຍໄປເນາະ ໄປກໍເຮັດໄດ້ບໍ່ເຖິງເດືອນນະ ເຂົາຍຸຕິເນາະ ກໍເລີຍມາບ້ານຄືນເນາະ ຄືວ່າມາເຮັດຄລິບຄືເກົ່າເນາະ. ໂອເຄເນາະ ເປັນຈັ່ງໃດນັ້ນກໍຢ່າລືມໄປຝາກກົດໄລກົດຕິດຕາມເນາະ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປເນາະພີ່ນ້ອງ. ແຕ່ວ່າບ່າວຊີຈະພະຍາຍາມເຮັດຄລິບໃຫ້ FC ໄດ້ຮັບໄດ້ຊົມເນາະ. ໂອເຄເນາະ ໄປກັນເລີຍ. ບັນຍາກາດມື້ນີ້ກະບໍ່ຄ່ອຍດີເນາະ ຟ້າມືດເນາະ ຝົນຕົກເນາະ ນີ້ ແຕ່ວ່າເຮົາກໍຕ້ອງໄປເນາະ ເພາະວ່າເຮົາບໍ່ມີເນາະ ອີກຢ່າງກໍບໍ່ມີໂອກາດເນາະ. ນີ້ ບ່າວຊີຈະມາຣີວິວເນາະ ບັນຍາກາດໃນມື້ນີ້. ໂອເຄເນາະ ຕອນນີ້ເຮົາກໍມາຮອດໄຮ່ຂອງພີ່ນ້ອງເນາະ ເພາະວ່າເຂົາຊວນອັນນັ້ນ ພີ່ນ້ອງມາເກັບໝາກແຕງ. ນີ້ນ້ອງຟ້າກໍມາດ້ວຍເນາະ. ນີ້ ນີ້ເຂົາຈັບປາກໃຕ້ ແຕ່ໜ່ວຍໃຫຍ່ນະພີ່ນ້ອງ. ນີ້ເນາະ ຢູ່ບ້ານເຮົາເນາະ ຄັນວ່າພືດຜັກຄອບຄົວໃດເນາະ ຫຼາຍແມ່ນເຮົາຈະຊວນພີ່ນ້ອງມາເກັບກິນນຳກັນເນາະ ເພາະວ່າເຮົາບໍ່ໄດ້ເຮັດເພື່ອຂາຍເນາະ ເຮົາເຮັດເພື່ອກິນເນາະ ແລ້ວກໍແບ່ງປັນໃຫ້ພີ່ນ້ອງຢູ່ໃນໝູ່ບ້ານນະພີ່ນ້ອງ. ນີ້ກໍແມ່ນພີ່ນ້ອງຂອງເຮົາເບິດເນາະ ລູກປ້າເຮົາມາຢູ່ຄອບຄົວເຂົາ ເຂົາກໍມາຊວນເຮົາມາເກັບໝາກແຕງນຳເນາະພີ່ນ້ອງ. ເຮົາກໍມາກັບນ້ອງຟ້າ ແລ້ວກໍຈຸພີ່ນ້ອງອື່ນໆອີກ. ນີ້ເນາະ ແຕງເນາະ ຢູ່ກັບທຳມະຊາດເນາະ ຫຼັງຈາກທີ່ບ່າວຊີບໍ່ໄດ້ອັດຄລິບໃຫ້ FC ໄດ້ຮັບຊົມເນາະ ມາດົນແລ້ວເນາະພີ່ນ້ອງ ເພາະວ່າບ່າວຊີໄປເຮັດງານຢູ່ຕ່າງບ້ານເນາະ. ອຸບັນເລີຍ ເບິ່ງເຕີ ນີ້ ເກັບບໍ່ເຖິງ 5 ນາທີເນາະ ເຕັມກະພາແລ້ວ. ໂອ້ ກວ່າມັນຫຼາຍ. ໄດ້ກິນແລ້ວນະບັດນີ້ ເພາະໄຮ່ເຮົາບໍ່ມີນະ. ແມ່ນ ໃໝ່. Dơi mới gặp cha. ໝາກແຕງຊ່ຳພໍດີກິນເນາະ ເຮັດຕຳເຮັດໝ້ຽງ ໂອ້ ພີ່ນ້ອງເອີຍ. ນີ້ ເຂົ້າກໍງາມໆເນາະ ອີກ 3 ເດືອນ 4 ເດືອນນີ້ກໍເລີ່ມຖອກແລ້ວພີ່ນ້ອງ. ນີ້ເນາະ ເຈົ້າຂອງໄຮ່ ວ່ານ້ອງສາວບ່າວຊີເນາະ ລູກຂອງປ້າ ມາຢູ່ຄອບຄົວເຂົາ ເຂົາກໍເລີຍຊວນມາເກັບໝາກແຕງ ແລ້ວກໍພີ່ນ້ອງທັງອັນນັ້ນ ພໍ່ເຖົ້າແມ່ເຖົ້ານະ. ນີ້ໜູກັດກິນນະ ໂອ້ ທັງໜູນະມາກັດມາກິນເນາະ ແຕ່ວ່າໝາກແຕງຄວາມມັນຫຼາຍເນາະ ເພາະວ່າເຂົາປູກເຕັມໄຮ່ເລີຍນະ ບໍ່ວ່າຈະເປັນສາລີ ມີຫຼາຍ ຫຼາກຫຼາຍເນາະ ພືດຜັກຕ່າງໆເຂົາປູກຢູ່ນີ້ລະ. ໂອ້ ພີ່ນ້ອງເອີຍ ຍາມນີ້ນີ້ຊ່ຳຊິກິນເນາະ ຢູ່ບ້ານເຮົາ ປະເພດສາລີ ໝາກແຕງເນາະ ແລ້ວກະຖົ່ວດິນເນາະ. ແຊບເນາະ ໝາກແຕງປອດສານເຄມີ. ນີ້ນະ ນີ້ສີ່ຫ້າຄົນເນາະ ລວມກັບບ່າວຊີ ປາເຕັມເນາະ ແຕ່ລະຄົນເນາະ ເຕັມກະພາເບິດນະ ນີ້. ເໝືອນຢາກເວົ້າເນາະ ໝາກແຕງເຕັມແຜ່ນໄຮ່ເລີຍ ເຕັມ ໄຮ່ເຂົາກໍກວ້າງເຕີບເລີຍພີ່ນ້ອງ. ປາບ່າວຊີ.